ເຮົາກໍໄປສັນຢູ່ກັນທາງ. ສຳລັບຍາດໂຍມໃຫ້ໄປສັນຢູ່ເຮືອນ ໄປຮັບປະທານຢູ່ເຮືອນເນາະ. ສຳລັບພະສົງກໍແມ່ນສັນນຳທາງເນາະ. ສຳລັບຍາດໂຍມແມ່ນໄປສັນຢູ່ເຮືອນບ່ອນດຽວເລີຍເນາະ. ຕອນນີ້ຮອດຫໍພິພິທະພັນແລ້ວ. ຕອນນີ້ເຂົ້າມາໃນແລ້ວ. ໂອ້ ເປັນຕາງາມ. ໂອ້ ອັນນີ້ເຂົາຕິດເອົາ. ສະບາຍດີ ອອກຕົນຍາດໂຍມທັງຫຼາຍ. ມື້ນີ້ຄູບາພາມາຮັບຊົມຫໍພິພິທະພັນຢູ່ທີ່ນະຄອນຫຼວງວຽງຈັນ. ດຽວຊິໃຫ້ເບິ່ງ. ອັນນີ້ເຂົາເຮັດຈາກໄມ້ຂ່າພະໂພທິທຳ. ໂອ້ຍ ກ້ອງບໍ່ແຈ້ງ. ມີແຕ່ອົງງາມໆເນາະ. ອັນນີ້ເຂົາເຮັດຈາກໄມ້ຢູ່ໃນນ້ຳ. ໂອ້ ຫ້າມຈັບ. ກໍເຮັດຈາກໄມ້ບຸດ ໄມ້ແດງ ເສື້ອປ່າ ຮູບແກະສະຫຼັກຈາກບຸດໄມ້ແດງ ແກະສະຫຼັກເປັນຮູບເສື້ອ. ປະເທດລາວເຮົາເຄີຍເປັນແຫຼ່ງທີ່ຢູ່ອາໄສຂອງສັດປ່ານານາພັນ ເຊິ່ງໄດ້ສູນພັນໄປເປັນຈຳນວນຫຼວງຫຼາຍ ຍ້ອນການຕັດໄມ້ທຳລາຍປ່າ ເຊັ່ນດຽວກັນກັບໄມ້ທ່ອນນີ້ທີ່ເຄີຍຖືກທຳລາຍມາກ່ອນ. ໃຫ້ຜົນງານຊິ້ນນີ້ເປັນສິ່ງເຕືອນໃຈໃຫ້ເຖິງຄວາມສຳຄັນຂອງການຮັກສາປ່າໄມ້ ເພື່ອຊ່ວຍກັນຮັກສາສິ່ງທີ່ມີຊີວິດທີ່ສວຍງາມເຫຼົ່ານີ້. ໂອ້ ຖືວ່າ ໂອ້ ຫຼິ້ນນ້ຳເລີຍຫວາຂະນ້ອຍ ຫຼິ້ນນ້ຳເລີຍຫວາ. ດຽວຊິພາເຂົ້າໄປເບິ່ງນຳໄດ້. ມີຫ້ອງສິລະປະລາຍລາວ. ເຄື່ອງແຕ່ງກາຍ ຄຸກເທົາ. ຄືລົດໄລ່ຄືອັນນັ້ນເນາະ ຢູ່ຫຼວງພະບາງເນາະ. ມາຄັ້ງແລກເລີຍ. ໂຕນີ້ຄລິບຄືວ່າຖ່າຍແບບເລັວໆເລີຍ. ສຽງບໍ່ໄດ້ຍິນກໍຂໍໂທດຂໍອະໄພນຳເດີ. ອັນນີ້ໄມ້ຫຍັງເນາະ? ໂອ້ ໄມ້ຄືເມື່ອກີ້ວ່ານີ້ ໄມ້ແຕ່ຄາໜາຫຍາບ ຂະໜາດສູງ 172. ອັນນີ້ແມ່ນຫຍັງເນາະ? ທ້າວທຽນ ວາສີສຸນັນທາລາມ. ໂອ້ ຈາກແຂວງວຽງຈັນ. ດຽວຊິໃຫ້ເບິ່ງແຕ່ລະອົງ. ສ່ວນຫຼາຍມີແຕ່ພະຍານາກ. ສ່ວນຫຼາຍເຮັດຈາກໄມ້ດູ່ໝົດເນາະ ໄມ້ດູ່ ໄມ້ແດງ. ໂອ້ຍ ບອກກໍບໍ່ຮູ້ເດີລູກ. ໂອ້ ອັນນີ້ຊ້າງເດີນເຂົາ ຝູງຊ້າງ. ແບບຈຳລອງເຮົາທຽນ. ອໍ ຕົວນີ້ ເຮີ້ຍ ຢູ່ ທຳຈັບເຂົ້າໄປ. ອັນນີ້ຮູບຄືອັນນີ້ເວີຍ ເອີ້ນຫຍັງວ່າ ອັນຫຍັງວ່າ ຄືຍອດເສົາຟ້າ. ກ້ອງອາດຈະໂມໜ້ອຍໜຶ່ງ. ອັນນີ້ຫໍຄັນທະມາດ ຫໍຄັນທະມາດແບບໄລ່ລາວ. ໂອ້ ຕົວນີ້ນະງາມເລີຍ. ມີແຕ່ງາມໆເລີຍ. ເຮັດຈາກໄມ້ຫຍັງ? ຕົວນີ້ຊ້າງ. ພະຍານາກ ພະຍານາກ. ຍິ້ມ ຍິ້ມ ຍິ້ມ. ຊັ້ນໃຕ້ດິນ ລົງມາໃສ່ປາອີກ. ຂອງໃຜ? ບໍ່ບັນຍາຍກໍໄດ້ ມີແຕ່ຫາຍ ຫາຍແບບອັນເຂົາປັ່ນ ເຂົາກວດເອົາຈາກໄມ້ເນາະ. ອໍ ງາມ ງາມ. ອັນນີ້ຫ້ອງຊັ້ນໃຕ້ດິນ. ໂອ້ ມືດ ມາ ແຕ່ອົງງາມໆເນາະ. ອັນນີ້ພະຈີນ ເຮີ້ຍ ບໍ່ແມ່ນຕິ. ອັນໃດເວົ້າບໍ່ຖືກບໍ່ຕ້ອງກໍຂໍໂທດຂໍອະໄພນຳເດີ. ຢູ່ທາງພຸ້ນກວ່າໄປແລ້ວ. ສວຍ. ໂອ້ ອັນນີ້ເຂົາໃສ່ແກ້ວໄວ້ ເຂົາບໍ່ໃຫ້ຈັບ. ໜ້າຈະເປັນອັນພະພຸດທະຮູບເກົ່າເນາະ. ໂອ້ ອັນນີ້ອາດຈະແຖວຢູ່ບໍ່ແກ້ວ ຕົ້ນເຜິ້ງ ເປັນພະພຸດທະຮູບຈາກໄມ້ເກົ່າແກ່. ມີສາມສີ່ສ່ວນເນາະ ມີບ່ອນໃຫ້ຊົມຫຼາຍ. ຫໍພິພິທະພັນລາວ. ມານີ້ຮູ້ສຶກເຢັນເວີຍ. ອອກມານຳກັນ. ອັນນີ້ໜ້າຈະແມ່ນເຂົາຄົ້ນ ເຂົາຄວັດຈາກດິນ ຍັງວ່າຫີນ. ອໍ ອັນນີ້ຮູບຊົງແບບທຳນອງ ງາມ. ອັນນີ້ພະເຈົ້າອົງຕື້. ເອົາ ໂອເຄບໍ່ເດີ? ຊິໄດ້ອອກໄປແລ້ວ. ງາມໆ ສົດໃສງາມ. ເສຍດາຍເນາະ ບ່ອນນັ້ນນ້ຳຖ້ວມແລ້ວ. ຍັງ ເອົາເຫຼັ້ນເອົາ ໂອເຄ. ອັນນີ້ບໍ່ແມ່ນຂອງທຳມະດາເດ້. ອັນນີ້ບໍ່ແມ່ນຂອງທຳມະດາເດ້. ຂອງ ຄືຢູ່ວັດທ່າຊ້າງ ມັນໃຫຍ່ກວ່າ. ຄືອັນໂຮຈິມິນ. ຕອນນີ້ອອກມາແລ້ວ ຄືວ່າໄດ້ອອກມາທາງນອກແລ້ວ. ເຮົາຈະບໍ່ຂີ່ລົດເນາະ ເຮົາ ຮົາຊິຍ່າງເອົາ ກຳລັງຊິຂ້າມໄປໂລດ. ຄລິບນີ້ແບບຊິວໆ. ເຂົ້າມາຊ່ອງຮອດນີ້ໂລດ ເຮົາຈະບໍ່ໄດ້ມາຕໍ່. ຄລິບນີ້ເຮົາຊິອາດຈະຈົບລົງແລ້ວເນາະ. ຕໍ່ໄປເບິ່ງ EP ຕໍ່ໄປ. ຂໍສຸກຈະເລີນພອນ ຕໍ່ຍາດໂຍມທີ່ເຂົ້າມາເບິ່ງຄລິບຄູບາ. ຈະເລີນພອນ.